ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບອົງການພະລັງງານປະລະມານູສາກົນ IAEA ໄດ້ຈັດກອງປະຊຸມປະສານງານຄັ້ງສຸດທ້າຍ RCA SRS 7040 ການເສີມສ້າງຂີດຄວາມສາມາດໃນລະດັບພາກພື້ນ ເພື່ອການຈັດການຊັບພະຍາກອນນ້ຳຢ່າງມີປະສິດທິພາບ ໂດຍນຳໃຊ້ເຕັກນິກໄອໂຊໂທບ. ພາຍໃຕ້ການເປັນປະທານຮ່ວມຂອງທ່ານ ຄຳແສນ ອຸ່ນຄຳ ຫົວໜ້າສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ, ທ່ານນາງ ເຂັມພອນ ເຜົາຄຳແກ້ວ ຜູ້ບໍລິຫານໂຄງການ ແລະ ຜູ້ປະສານງານປະຈຳພາກພື້ນອາຊີປາຊີຟິກ ອົງການພະລັງງານປະລະມານູສາກົນ ແລະ ທ່ານ ດັງ ດຶກຍານ ຜູ້ປະສານງານຫຼັກລະດັບປະເທດຂອງໂຄງການ SRS 7040. ມີບັນດາຜູ້ຕາງໜ້າຈາກປະເທດສະມາຊິກໃນເຂດພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກເຂົ້າຮ່ວມ. ພາຍໃຕ້ໂຄງການ RS 7040 ໃນຫົວຂໍ້ ການປັບປຸງການປະຕິບັດການຄຸ້ມຄອງຊັບພະຍາກອນນ້ຳ ໂດຍການຮ່ວມມືໃນລະດັບພາກພື້ນ ໃນການວິເຄາະ ແລະ ນຳໃຊ້ໄອໂຊໂທບສິ່ງແວດລ້ອມ ເພື່ອເຮັດການປະເມີນອາຍຸ, ປະລິມານການຊຶມຂອງນ້ຳໃຕ້ດິນ, ຄຸນນະພາບນ້ຳ, ການປົນເປື້ອນ ແລະ ແບບຈຳລອງຂອງນ້ຳໃຕ້ດິນ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມໂຄງການດັ່ງກ່າວໃນປີ 2022 ເປັນຕົ້ນມາ. ເຊິ່ງກິດຈະກຳພາຍໃຕ້ໂຄງການ RS 7040 ໄດ້ມີຊ່ວຍເຫຼືອດ້ານພັດທະນາຊັບພະຍາກອນມະນຸດ ໂດຍຜ່ານໂຄງການສ້າງຄວາມອາດສາມາດ ແລະ ສົ່ງຊ່ຽວຊານເຂົ້າມາຝຶກອົບຮົມ ແລະ ສະໜັບສະໜູນເຄື່ອງມືໃຫ້ແກ່ບັນດາປະເທດສະມາຊິກ ໃນການຄົ້ນຄວ້າ ແລະ ການຫາປະລິມານການປົນເປື້ອນຂອງນ້ຳໃຕ້ດິນ, ປະເມີນຫາແຫຼ່ງທີ່ມາ ແລະ ອາຍຸຂອງນ້ຳໃຕ້ດິນ ໂດຍນຳໃຊ້ເຕັກນິກໄອໂຊໂທບສິ່ງແວດລ້ອມ. ໃນນັ້ນ, ສປປ ລາວ ໄດ້ຮັບການຊ່ວຍເຫຼືອດ້ານພັດທະນາຊັບພະຍາກອນມະນຸດ ລວມທັງໝົດແປດຄັ້ງ ແລະ ສົ່ງຊ່ຽວຊານເຂົ້າມາຝຶກອົບຮົມຈຳນວນສີ່ຄັ້ງ ແລະ ຍັງໄດ້ຮັບການສະໜັບສະໜູນເຄື່ອງມືຈຳນວນ 31,000 ກວ່າຢູໂຣ. ກອງປະຊຸມຄັ້ງນີ້ແມ່ນໄດ້ຈັດຂຶ້ນເພື່ອລາຍງານຜົນສຳເລັດຂອງການຈັດຕັ້ງປະຕິບັດໃນໄລຍະດຳເນີນໂຄງການຜ່ານມາ 2022 ຫາ 2025 ຂອງບັນດາປະເທດສະມາຊິກໃນເຂດພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ ເຊັ່ນ ອອສເຕຣເລຍ, ບັງກະລາເດດ, ຈີນ, ອິນໂດເນເຊຍ, ອິນເດຍ, ມາເລເຊຍ, ມັງໂກລີ, ມຽນມາ, ເນປານ, ຟີລິບປິນ, ປາກິສຖານ, ສີລັງກາ, ໄທ ແລະ ຫວຽດນາມ. ກອງປະຊຸມໃນຄັ້ງນີ້ຈະໄດ້ພິຈາລະນາຮັບຮອງຮ່າງບົດລາຍງານ ແລະ ບັນດາກິດຈະກຳດັ່ງຕໍ່ໄປນີ້ຄື: ນຳສະເໜີຂໍ້ມູນຜົນການຄຸ້ມຄອງຊັບພະຍາກອນນ້ຳ ໂດຍການຮ່ວມມືໃນລະດັບພາກພື້ນ ໃນການວິເຄາະ ແລະ ນຳໃຊ້ໄອໂຊໂທບສິ່ງແວດລ້ອມຂອງແຕ່ລະປະເທດສະມາຊິກ ເພື່ອສະຫຼຸບລາຍງານບັນດາກິດຈະກຳຫຼັກແຕ່ເລີ່ມໂຄງການຈົນເຖິງປັດຈຸບັນຂອງແຕ່ລະປະເທດ, ຮ່າງບົດລາຍງານກິດຈະກຳຂອງແຕ່ລະປະເທດ ເພື່ອນຳສົ່ງໃຫ້ແກ່ອົງການພະລັງງານປະລະມານູສາກົນ, ແລກປ່ຽນບົດຮຽນທີ່ຖອດຖອນໄດ້ ແລະ ສິ່ງທ້າທາຍ, ພ້ອມທັງລົງຢ້ຽມຢາມຫ້ອງທົດລອງສິ່ງແວດລ້ອມຂອງສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບຕື່ມອີກ.